ເອົາ ມາເບິ່ງສວນໝາກໂມນີ້ພີ່ນ້ອງ ກຳລັງໃຫຍ່ ກຳລັງໃຫຍ່ເນາະ ຮັບຊື້ຮັບຂາຍໄດ້ເນາະ ໜ່ວຍລະ 40 ພັນ. ມາເບິ່ງເພິ່ນໄຖຍົກລ່ອງເອງນີ້. ໂອ້ ຍົກລ່ອງອີ່ຫຍັງລະນີ້ຮະ ບໍ່ ປູກຫຍັງລະນີ້ ຊິປູກຫຍັງລະນີ້ ປູກໝາກສາລີ. ອໍ ເພິ່ນໃສ່ໄດ້ລົດໃໝ່ຄັກເວີຍ ເກຍໜຶ່ງກໍຢູ່ໄດ້ ຄືມາປັບ ເອົາມາເຂົ້າກວ່ານີ້ບໍ່ໄດ້ບໍ່? ມັນບໍ່ໄດ້ເຂົ້າພໍດີ ເບິ່ງຕິ. ຄອງມັນກໍສູງຢູ່ດອກ ແຕ່ມັນບໍ່ເຂົ້າ. ສະຫຼາດເດ້ ໃສ່ພານດຽວ. ບໍ່ໃສ່ຕີເຫຼັກອີກໄດ໋. ແຮງລົດເພິ່ນນີ້. ເອົ້າ ເຂົາບໍ່ໄດ້ມາໄຖໃຫ້ບໍ່? ເຂົາໃຫ້ໄຖເອງເນາະ. ແນວມາແລ້ວ ປະຢັດງົບເນາະ ເພິ່ນຊິປູກສາລີອັນນັ້ນເດ້ ສາລີແຂງໆ ເອົາໂຕໄປໃຫ້ອັນ ເຂົາໄປບົດອາຫານໃຫ້ນົກຫະ. ເພິ່ນໃຫ້ຕາບິດນີ້ ເຂົາໄຖຂົນດິນໃຫ້ລົດໄຖໃຫຍ່ ເຂົາບໍ່ມາໄຖໃຫ້ ເພິ່ນວ່າໄຖເອງ ບາດປະຢັດງົບພ້ອມ ເພິ່ນວ່າ. ໂອ້ ຫົວຄິດເພິ່ນບໍ່ທຳມະດາໃດ໋. ນີ້ ເມື່ອກ່ອນເພິ່ນປູກໝາກກະໂພດ ໝາກກະໂພດກິນໄດ້ເນາະ ແຕ່ນີ້ປູກໝາກກະໂພດສັດເດ້ ເຂົາມີໂຄງການມາໃຫ້ ເຂົາໄຖໃຫ້ແລ້ວເຂົາກໍໄລ່ເງິນນຳຫຼັງນີ້. ໝາກໂມໂຕນີ້ ສວນໝາກໂມນີ້ ສວນໝາກໂມເພິ່ນປູກບໍ່ຫຼາຍ ປີນີ້ປະມານ 200 ຂຸມນີ້ແຫຼະເພິ່ນວ່າ.